ກ່າວທັກທາຍສະບາຍດີ ມາພໍ້ກັບບ່າວປຽກເຊັ່ນເກົ່າເຊັ່ນເຄີຍເນາະ. ບ່າວປຽກກໍໄດ້ສຳເລັດເສັດສິ້ນໃນງານເຮັດບຸນພໍ່ເນາະ. ຖືວ່າບ່າວປຽກກໍໄດ້ສູນເສຍພໍ່ໄປເນາະ ໃນຊ່ວງນີ້ເນາະ ໄດ້ສຳເລັດມື້ຊືນນີ້ເນາະພີ່ນ້ອງ. ມື້ນີ້ກໍໄດ້ມາສະຫຼຸບການທີ່ຈັບຈ່າຍໃຊ້ສອຍເນາະ ເປັນ ບໍ່ມີຜູ້ໃຊ້ເງິນນຳ 100 ລ້ານເນາະ 100 ລ້ານກັບ 35 ລ້ານ 135 ລ້ານເນາະ ໄດ້ຈັດບຸນກອງບຸນເພິ່ນເນາະ ພໍ່ບຸນພອນເນາະພີ່ນ້ອງເນາະ. ຕົວນີ້ມື້ສະຫຼຸບເນາະພີ່ນ້ອງເນາະ ນີ້ພີ່ນ້ອງ ມື້ສະຫຼຸບວຽກງານທີ່ວ່າເຮັດກອງບຸນມາເນາະພີ່ນ້ອງ ນີ້ເນາະ ເຕັມໄປຍັງບໍ່ໃຫ້ ພີ່ນ້ອງມາຮ່ວມພີ່ນ້ອງເນາະ. ລາວບໍ່ຢາກໄດ້ບໍ? ກໍບໍ່ມີຫຍັງຫຼາຍເນາະ ອ້າຍນ້ອງຄິງໆເນາະ ມາຮ່ວມກັນຢູ່ນີ້ເນາະ ບັນດາຍາດເພື່ອນສະໜິດມິດສະຫາຍກໍໄດ້ ທີ່ວ່າເພິ່ນມາຊ່ອຍເຫຼືອໃນງານບຸນຫັ້ນເນາະ ກໍຂໍຂອບອົກຂອບໃຈເນາະ ຂອບໃຈຈາກໃຈຈິງຫັ້ນແຫຼະ. ຂອບໃຈຫຼາຍໆເນາະພີ່ນ້ອງເນາະ. ມື້ນີ້ກໍເປັນມື້ສະຫຼຸບຂອງພວກເຮົາເນາະ ກໍໄດ້ກິນເລັກໆນ້ອຍໆເນາະ ກິນເຂົ້າປຽກເພິ່ນ ເຮັດເຂົ້າປຽກໃຫ້ເພິ່ນກິນເນາະພີ່ນ້ອງເນາະ ເຂົ້າປຽກ ເຂົ້າປຽກກິນມື້ນີ້ເນາະ ເດ້ພີ່ນ້ອງ. ບໍ່ ໄລຟ໌ສົດເນາະພີ່ນ້ອງເນາະ ນີ້ເນາະ ເພິ່ນໄດ້ເຮັດອາຫານກິນໃນມື້ນີ້ເນາະ ຄືນ້ຳລາຍນະ ຢ່າເຮັດ ນີ້ ອັນນີ້ກໍແມ່ຕູ້ເນາະ ທີ່ວ່າເພິ່ນເອົາມາຊ່ອຍວຽກຈົນສຸດກົກສຸດປາຍເດ້ເພິ່ນນີ້. ນີ້ກໍພີ່ເອື້ອຍເນາະ ມາແຕ່ບ້ານກະປືພຸ້ນ ມາຊ່ອຍວຽກ. ມາເດີ ມາເດີ ໄລຟ໌ສົດ ໄລຟ໌ສົດ ໄລຟ໌ສົດໃຫ້ພີ່ນ້ອງເຮົາເບິ່ງເດີ. ກ່ອນອື່ນໝົດກໍຂໍມົກຂອບໃຈເດີທຸກໆທ່ານເນາະ ເພື່ອນສະໜິດມິດສະຫາຍເນາະ ນີ້ເນາະ ວຽກງານກອງບຸນເຮົາກໍໄດ້ສຳເລັດເສັດສິ້ນເນາະ. ນີ້ຍັງພັດລົມເນາະ ກໍບໍ່ທັນໄດ້ມາເອົາເນາະ ເດີ. ມີຫຍັງກໍຝາກກົດໄລກົດແຊບ່າວປຽກແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບຂອງບ່າວປຽກເນາະ ພີ່ນ້ອງເນາະ ເດ້ ພຸ້ນ. ພີ່ນ້ອງເຮົາກໍມາຊ່ວຍຫຼາຍເນາະ ພີ່ນ້ອງເນາະ ມາຊ່ວຍນ້ຳຈິດນ້ຳໃຈໃນການ ເພາະວ່າບ່າວປຽກກໍສູນເສຍພໍ່ເນາະ ເປັນຄັ້ງຍິ່ງໃຫຍ່ເນາະ ເປັນເນາະ. ເອົາ ຂໍຂອບອົກຂອບໃຈເດີພີ່ນ້ອງ ໃຈ.